ຄະນະພົວພັນຕ່າງປະເທດສູນກາງພັກໄດ້ຈັດພິທີປະກາດການປັບປຸງກົງຈັກການຈັດຕັ້ງ ແລະ ຕຳແໜ່ງບໍລິຫານຂັ້ນຫົວໜ້າກົມ, ເຊິ່ງຈັດຂຶ້ນໃນວັນທີ 5 ພຶດສະພາ 2026. ຄະນະພົວພັນຕ່າງປະເທດສູນກາງພັກໄດ້ຈັດພິທີປະກາດການປັບປຸງກົງຈັກການຈັດຕັ້ງ ແລະ ຕຳແໜ່ງບໍລິຫານຂັ້ນຫົວໜ້າກົມ, ໂດຍການເປັນປະທານຂອງສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ມີບັນດາສະຫາຍຄະນະນຳ ພ້ອມດ້ວຍຜູ້ຕາງໜ້າຈາກກະຊວງການຕ່າງປະເທດ ແລະ ພະນັກງານເຂົ້າຮ່ວມ. ໃນພິທີ ສະຫາຍຕາງໜ້າກົມຈັດຕັ້ງ ແລະ ພະນັກງານໄດ້ຜ່ານມະຕິຕົກລົງຄະນະເລຂາທິການສູນກາງພັກ ສະບັບເລກທີ 51/ຄລສພ ລົງວັນທີ 31 ມີນາ 2026 ວ່າດ້ວຍການແຕ່ງຕັ້ງສະຫາຍ ບຸນຍະເດດ ໄຊຍະວົງ ຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ ໄປຮັບໜ້າທີ່ໃໝ່ເປັນຫົວໜ້າກົມຄົ້ນຄວ້າ ແລະ ພົວພັນຫຼາຍຝ່າຍ. ມະຕິຕົກລົງສະບັບເລກທີ 52/ຄລສພ ລົງວັນທີ 31 ມີນາ 2026 ວ່າດ້ວຍການແຕ່ງຕັ້ງສະຫາຍ ສິງຫານະຄອນ ສີຫາລາດ ເປັນຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກ. ມະຕິຕົກລົງສະບັບເລກທີ 53/ຄລສພ ລົງວັນທີ 31 ມີນາ 2026 ວ່າດ້ວຍການປະກາດແຕ່ງຕັ້ງສະຫາຍ ວົງຄຳ ແສນສາທິດ ເປັນຫົວໜ້າກົມເອີຣົບ ແລະ ອາເມລິກາ. ພິທີໄດ້ຜ່ານຂໍ້ຕົກລົງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ສະບັບເລກທີ 848/ຄຕພ ລົງວັນທີ 30 ເມສາ 2026 ວ່າດ້ວຍການແຕ່ງຕັ້ງສະຫາຍນາງ ສຸກສະຫວັນ ແກ້ວວິໄລວັນ ເປັນວ່າການຫົວໜ້າກົມຈັດຕັ້ງ ແລະ ພະນັກງານ. ໃນໂອກາດດຽວກັນນີ້ ຍັງໄດ້ມີການມອບຮັບໜ້າທີ່ລະຫວ່າງຫົວໜ້າຫ້ອງການຄະນະພົວພັນຕ່າງປະເທດສູນກາງພັກຜູ້ເກົ່າ ແລະ ຜູ້ໃໝ່. ໃນໂອກາດດຽວກັນນີ້ ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ ເຊິ່ງໄດ້ຮັບຄວາມເຊື່ອໝັ້ນ ແລະ ໄວ້ວາງໃຈຈາກຂັ້ນເທິງ ກໍຄືຄະນະພະນັກງານພາຍໃນ. ທັງນີ້ກໍເພື່ອແນໃສ່ໃນການເຮັດວຽກງານພາຍໃນຄະນະພົວພັນຕ່າງປະເທດສູນກາງພັກ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດຜັນຂະຫຍາຍແນວທາງຂອງພັກລັດ, ຕິດພັນກັບວຽກງານໂຄສະນາຂອງຄະນະພົວພັນຕ່າງປະເທດສູນກາງພັກສະໄໝທີ 3 ໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ກຳນົດໄວ້. ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງ ຕ້ອງໄດ້ສືບຕໍ່ຍົກສູງຄວາມຮັບຜິດຊອບໃນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ພ້ອມທັງເປັນແບບຢ່າງໃນການປະຕິບັດໜ້າທີ່ວຽກງານຮອບດ້ານ ໃນການເປັນແກນກາງຮັກສາຄວາມສາມັກຄີພາຍໃນ ແລະ ອື່ນໆ ທີ່ພັກລັດມອບໝາຍໃຫ້.